ໂອເຄ ສະບາຍດີໝົດທຸກຄົນເນາະ ສະບາຍດີ. ມີຄົນຂໍມາ ຈານເອົາງົບໜຶ່ງໄປ 1000 ຫຼຽນແດ່. ອາຈານກໍມາຄິດເນາະ ຄິດວ່າມັນຊິໄດ້ບໍ່ທຸກຄົນ. ອາຈານຊິລອງເຮັດເບິ່ງທຸກຄົນເດີ. ອາຈານຊິເບິ່ງຕະຫຼາດທີ່ວ່າໄປຕາມບົດຮຽນເນາະ ແລະ ເປັນຕະຫຼາດທີ່ອາຈານວິເຄາະໄດ້ທຸກຄົນນະ. ມາເບິ່ງວ່າຈະສ້າງກຳໄລໄດ້ບໍ່ທຸກຄົນເນາະ. ອາຈານຈະເທຣດໃນໂທລະສັບເລີຍນະ ຈະມາເທຣດໃນໂທລະສັບໃຫ້ທຸກຄົນເບິ່ງເລີຍນະ ວ່າຈະສ້າງໄດ້ບໍ່ທຸກຄົນເນາະ. ມາເບິ່ງນຳກັນເນາະ. ໂອເຄເນາະ ໂອເຄ ສະບາຍດີທຸກຄົນເນາະ ມາຢູ່ກັບຊ່ອງແຈັກ PMC ເນາະ. ມື້ນີ້ມາ ອາຈານຈະມາງົບ 1 ຫຼຽນທຸກຄົນ ປັ່ນໄປຫາ 1000 ຫຼຽນ ເບິ່ງວ່າຈະໄດ້ບໍ່ທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນ ບໍ່ວ່າຊ້າບໍ່ຫຼາຍເນາະ ອໍເດີນີ້ໄປ all in 1 ຫຼຽນທຸກຄົນ ຊື້ເລີຍເນາະ ຊື້ເລີຍ. ແຮ່ງຊື້ຜັກດັນລາຄາຂຶ້ນມາແລ້ວ ຮອດຈຸດແນວຮັບແລ້ວທຸກຄົນເນາະ. ມາເບິ່ງວ່າ 1 ຫຼຽນຈະໄປຮອດ 1000 ຫຼຽນໄດ້ບໍ່ທຸກຄົນເນາະ. ອາຈານວ່າໜ້າຈະບໍ່ຮອດເນາະ ເບິ່ງວ່າຈະຮອດຈັກຫຼຽນທຸກຄົນເນາະ. ເບິ່ງວ່າຈະໄປຮອດຈັກຫຼຽນເນາະ ຫຼືວ່າຊິແຈບກາງທາງ ມາເບິ່ງໄປນຳກັນທຸກຄົນເນາະ. ອາຈານກະຈະເອົາຈັກຫົກໄມ້ຕິດ ຫຼືວ່າເຈັດໄມ້ຕິດທຸກຄົນເນາະ ເຈັດໄມ້ຕິດບໍ່ເນາະ. ອໍເດີແລກຈັ່ງໃດ ຂຶ້ນໃຫ້ເຮົາໄດ້ບໍ່? ໂອ້ຍ ເສັ້ນກະຕັດລົງລະ ແຕ່ວ່າຕັດແບບສະຫຼຽງມີໂອກາດຂຶ້ນໄດ້ທຸກຄົນນະ ຕັດແບບສະຫຼຽງ ບໍ່ໄດ້ຕັດລົງຊື່ນະ. ໂອ້ ບໍ່ວ່າທີ່ຊິພາດອໍເດີແລກເລີຍທຸກຄົນເນາະ. ແຮ່ງຊື້ຜັກດັນລາຄາຂຶ້ນໄປ ມັນກະໜ້າຈະຂຶ້ນໄດ້ທຸກຄົນ ມັນໜ້າຈະຂຶ້ນໄດ້ນະ ອາຈານວ່າເນາະ. ໂອເຄ ໜ້ອຍໜຶ່ງ ໂອເຄທຸກຄົນ ໜ້ອຍດຽວເນາະ ຕະຫຼາດກະເປັນຕະຫຼາດບໍ່ງາມອີກທຸກຄົນເນາະ. ໂອເຄເນາະ ອໍເດີແລກວິນໄປທຸກຄົນເນາະ ອໍເດີແລກກະວິນໄປແລ້ວ. ອໍເດີທີສອງ ເຮົາກະຈະ all in ອີກທຸກຄົນ ຈະ all in ອີກບາດໜຶ່ງເນາະ all in ອີກບາດໜຶ່ງເລີຍ. ອໍເດີສອງກະ all in ອີກບາດໜຶ່ງທຸກຄົນ all in ອີກບາດໜຶ່ງເນາະ. ອໍເດີນີ້ທຸກຄົນເນາະ ຂາຍເລີຍ ຂາຍເລີຍ ເພາະວ່າທຸກຄົນສັງເກດວ່າແທ່ງແດງຍັງມີຫຼາຍເນາະ ແລ້ວໂອກາດທີ່ມັນຈະກັບໂຕເນາະ ຖ້າກັບໂຕສອງແທ່ງແລ້ວ ມັນຈະມີໂອກາດທີ່ກັບໂຕມາສາມແທ່ງເນາະ. ແລ້ວແທ່ງນີ້ມັນຂຶ້ນມາເປັດຂຽວເນາະ ແທ່ງລາຄາ ສະນັ້ນຂຶ້ນໄປຕ່ຳ ມີການປະຕິເສດລາຄາລົງມາໜ້ອຍໜຶ່ງເນາະ. ແນ່ນອນອາຈານເລີຍກົດຂາຍເນາະ. ລົງມາ ລົງມາກ່ອນ ອໍເດີທີສອງເດີ ໄມ້ທີສອງ ໄມ້ທີສອງ ລົງມາກ່ອນ. ລົງມາ ລົງມາ. ໂອ້ ຖ້າໄດ້ນີ້ກະຖືວ່າສຸດຍອດເລີຍທຸກຄົນ ຖ້າ 1 ຫຼຽນໄປຮອດ 1000 ນີ້ເນາະ ກະຖືວ່າສຸດຍອດນະ. ເບິ່ງວ່າອາຈານຈະໄປຮອດໃສທຸກຄົນນະ. ໂອເຄ ລົງມາ ລົງມາ. ແດງງາມໆແລ້ວທຸກຄົນ ໜ້າຈະບໍ່ມີບັນຫານະ. ໂອເຄ ອໍເດີສອງຍັງສ້າງກຳໄລໄດ້ນະທຸກຄົນເນາະ ອໍເດີສອງຍັງສ້າງກຳໄລໄດ້ເນາະ. ເສັ້ນເນາະ ເສັ້ນ S15 ກັບ S ເລີ່ມກົງລົງລະ ມີໂອກາດຈະປັບເທຣນຂາລົງໄດ້ທຸກຄົນເນາະ ມີໂອກາດຈະປັບເທຣນຂາລົງໄດ້ເນາະ. ອໍເດີນີ້ມາໜຶ່ງແທ່ງລະເນາະ ແຮ່ງຂາຍມາໜຶ່ງແທ່ງລະ ຈັງຫວະມາໜຶ່ງແທ່ງລະເດີທຸກຄົນເດີ. ໂອເຄ ມາ ອໍເດີນີ້ທຸກຄົນເນາະ ໄປ all in ອີກບາດໜຶ່ງ all in ອີກບາດໜຶ່ງເນາະ all in ອີກບາດໜຶ່ງ ຂາຍເລີຍທຸກຄົນ. ມີໂອກາດກັບລົງມາ ລົງມາສາມແທ່ງທຸກຄົນ ລົງມາສາມແທ່ງໄດ້ເນາະ. ລົງມາສາມແທ່ງໃຫ້ເຮົາໄດ້ບໍ່? ລົງມາຫາເສັ້ນລາຄາເນາະ ເສັ້ນລາຄາ 24,000 ເນາະທຸກຄົນເນາະ. ມາເບິ່ງວ່າຈະລົງມາຮອດໃຫ້ເຮົາໄດ້ບໍ່ທຸກຄົນເນາະ. ມາເບິ່ງວ່າ ລົງມາແລ້ວທຸກຄົນ ມາຫາເສັ້ນລາຄາພໍດີເປະເລີຍທຸກຄົນ ໄປຕາມທິດທາງທີ່ເຮົາວິເຄາະເລີຍເນາະ. ເສັ້ນ S15 S10 ກົງລົງເນາະ. ຈັ່ງໃດ ອໍເດີທີສາມທຸກຄົນ ອໍເດີທີສາມເນາະ. ລົງມາ ໂອເຄ ໜ້າຈະບໍ່ມີບັນຫາແລ້ວ ອໍເດີເນາະ ລົງຍາວປານນີ້ເນາະ. ຖ້າວ່າດີດຂຶ້ນກະພິລຶກຕິແລ້ວເນາະທຸກຄົນເນາະ. ໂອເຄທຸກຄົນເນາະ ນີ້ແຫຼະທຸກຄົນເນາະ ວິນໄປທຸກຄົນ ອໍເດີທີສອງນະທຸກຄົນ ອໍເດີທີສອງ ທີສາມເນາະ. ໂອເຄ ມາເບິ່ງອໍເດີທີສີ່ບາດນີ້ທຸກຄົນ ອໍເດີທີສີ່ເດີ. ອາຈານກະຈະ all ອີກບາດໜຶ່ງທຸກຄົນ ຈະ all ອີກບາດໜຶ່ງເດີ ຈະ all ອີກບາດໜຶ່ງເລີຍ. ໂອເຄ ອໍເດີນີ້ຍາວແຮງລະ ຊື້ເລີຍທຸກຄົນ. ອໍເດີນີ້ມັກຊື້ແຮງເນາະ ຊື້ທຸກຄົນເນາະ. ລົງມາຕ່ຳລະ ມັນລົງມາຍາວ ລົງມາຕ່ຳຖານຂອງແນວຮັບສູງສຸດລະທຸກຄົນ ຖານຂອງແນວຮັບສູງສຸດລະ ຈຸດສູງສຸດລະ ຊື້ເລີຍທຸກຄົນເນາະ. ໂອກາດທີ່ຈະຂຶ້ນນີ້ຫຼາຍທຸກຄົນ ເຖິງເສັ້ນມັນຈະກົງລົງກະຢ່າ ແຕ່ວ່າມັນລົງມາຮອດຖານຂອງແນວຮັບເນາະ ທີ່ອາຈານໄດ້ສອນໄວ້ເນາະ ແນວຮັບສູງສຸດຂອງມັນລະ ແນວຮັບສູງສຸດຂອງມັນແນ່ນອນມັນຈະຂຶ້ນໄປເນາະ ຈະຂຶ້ນໄປເນາະ. ມາເບິ່ງນຳກັນທຸກຄົນ ມາເບິ່ງນຳກັນ. ອໍເດີທີສີ່ເນາະ ອໍເດີທີສີ່ ອໍເດີທີສາມ ບໍ່ແມ່ນອໍເດີທີສີ່ເນາະ ອໍເດີທີສາມ. ໂອເຄ ຂຶ້ນງາມໆເລີຍທຸກຄົນ. ນີ້ ໂອ້ ໄປຕາມບົດຮຽນວ່າຈັ່ງຊີ້ ມີໂອກາດລຸ້ນທຸກຄົນຈະຮອດ 1000 ເນາະ. ໂອເຄເນາະ ອໍເດີທີສາມສ້າງກຳໄລໄດ້ນະທຸກຄົນເນາະ. ມາເບິ່ງອໍເດີທີສີ່ເດີທຸກຄົນເດີ ມາເບິ່ງອໍເດີທີສີ່ນຳກັນເນາະ. ໂອ້ ຕະຫຼາດໄປຕາມບົດຮຽນເນາະ. All in ອີກບາດໜຶ່ງທຸກຄົນ all in ອີກບາດໜຶ່ງ. ຕະຫຼາດໄປຕາມບົດຮຽນເນາະ ມີໂອກາດລຸ້ນຢູ່ ໜຶ່ງໄປຮອດ 1000 ເລີຍທຸກຄົນເນາະ. ໂອເຄເນາະ ອໍເດີນີ້ເນາະ ກະມາຕາມບົດຮຽນທຸກຄົນເນາະ ມີໂອກາດກັບໂຕສາມແທ່ງເນາະທຸກຄົນເນາະ. ໂອເຄ ແຕ່ອໍເດີນີ້ອາຈານອາດຈະກັບໂຕສອງແທ່ງເນາະ ຂາຍ ອາຈານເລີຍເລືອກທີ່ຂາຍເນາະ ເພາະວ່າມັນຂຶ້ນບໍ່ທະລຸເສັ້ນ SMA 5 ນະ ຂຶ້ນໄປຕ່ຳໆໆ ອາຈານເລີຍເລືອກຂາຍນະທຸກຄົນເນາະ. ມາເບິ່ງນຳກັນທຸກຄົນ ມາເບິ່ງນຳກັນເນາະ ເພາະວ່າມັນຂຶ້ນບໍ່ທະລຸແລ້ວເນາະ. ລົງມາຍາວໆໄດ້ບໍ່? ມີໂອກາດລົງຫຼາຍທຸກຄົນ ເພາະວ່າມັນຂຶ້ນ ໂອ້ຍ ລົງມາກ່ອນ ໂອເຄ ມັນຂຶ້ນໄປຕ່ຳເນາະ ເສັ້ນ SMA ເນາະ ບໍ່ສາມາດທະລຸໄດ້ແນ່ນອນທຸກຄົນ ຈະເທຂາຍລົງມາເນາະ ອໍເດີນີ້. ລົງມາງາມໆເນາະ ລົງມາງາມໆແລ້ວ ອໍເດີນີ້ເນາະ ລົງມາງາມໆແລ້ວ. ໂອເຄ ໜ້າຈະບໍ່ມີບັນຫາແລ້ວເນາະທຸກຄົນເນາະ ສາມ ສອງ ໜຶ່ງ ໂອເຄທຸກຄົນ ມາຮອດ 28 ແລ້ວ 1 ຫຼຽນມາຮອດ 28 ແລ້ວ ກໍຖືວ່າສຸດຍອດແລ້ວທຸກຄົນເນາະ ສຸດຍອດແລ້ວ. ອໍເດີນີ້ ມັນແທ່ງຂຽວສອງແທ່ງໜ້າຈະກັບໂຕທຸກຄົນເນາະ ເຮົາຈະຕາມຂາຍແລ້ວທຸກຄົນນະ. ອອນອິນອີກບາດໜຶ່ງ ມັນອາດຈະກັບໂຕສອງແທ່ງແລ້ວມັນຈະເທຂາຍລົງມາອີກ ອາຈານວ່າເນາະ. ທຸກຄົນລຸ້ນຂາຍເລີຍ ທຸກຄົນຂາຍເລີຍ ລຸ້ນນຳກັນທຸກຄົນ ລຸ້ນນຳກັນ ຈະວິນໄດ້ບໍ່ ຈະວິນໄດ້ບໍ່? ລົງມາ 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 ໂອ້ ມັນກະການຕ່ຳໜ້ອຍໜຶ່ງລະ ລົງມາກ່ອນ ລົງມາກ່ອນ ໂອ້ຍ ທຸກຄົນຢ່າບອກໄດ້ ອໍເດີນີ້ ລົງມາກ່ອນໄດ້ບໍ່? ມີໂອກາດລົງໄດ້ ກົດອີກບາດໜຶ່ງ ກົດອີກບາດໜຶ່ງ ໂອເຄ ອີກບາດໜຶ່ງ ລົງມາຫາເສັ້ນລາຄາກ່ອນ ລົງມາກ່ອນ ໂອເຄ ທຸກຄົນ ລົງໄດ້ ອາການແບບນີ້ ລົງໄດ້ ທຸກຄົນ ລົງໄດ້ ໂອເຄ ວິນງາມໆ ສວຍ ອໍເດີນີ້ ອຸ້ຍ ໂອ້ຍ ອຶດ ໂອເຄ ບໍ່ມີບັນຫາລະທຸກຄົນເນາະ ບໍ່ມີບັນຫາລະ ໂອເຄ ອຶດ ໂອເຄເນາະ ສຸດຍອດຫຼາຍ ໂອເຄ ອໍເດີນີ້ທຸກຄົນເນາະ ມັນລົງມາຮອດຈຸດທີ່ວ່າອາຈານວ່າແນວຮັບສູງສຸດແລ້ວທຸກຄົນເນາະ ຕາມບົດຮຽນ ບໍ່ວິນບໍ່ເປັນຫຍັງທຸກຄົນເນາະ ເຮົາມາຮອດສ່ຳນີ້ກໍຖືວ່າສຸດຍອດແລ້ວ. ມາຮອດສູງສຸດແລ້ວທຸກຄົນ ແນ່ນອນອໍເດີນີ້ເນາະ ຮອດ ຄືແນວຮັບຕ່ຳສູງສຸດແລ້ວເນາະ ແນ່ນອນອໍເດີນີ້ທຸກຄົນເນາະ. ບາດໜຶ່ງທຸກຄົນ ຊື້ບາດໜຶ່ງ ຊື້ບາດໜຶ່ງທຸກຄົນເນາະ ຊື້ບາດໜຶ່ງເນາະ ມີໂອກາດກັບໂຕສອງແທ່ງເນາະ ໂອ້ ຕະຫຼາດງາມອີ່ຫຼີທຸກຄົນເນາະ. ເທຂາຍລົງມາກັບໂຕສາມແທ່ງ ເທຂາຍລົງມາກັບໂຕສອງແທ່ງ ເທຂາຍລົງມາກັບໂຕສອງແທ່ງນະ ມາເບິ່ງອໍເດີນີ້ກັບໂຕສອງແທ່ງໃຫ້ເຮົາໄດ້ບໍ່ທຸກຄົນນະ ມີໂອກາດລຸ້ນຢູ່ທຸກຄົນນະ. ໂອ້ ຕະຫຼາດງາມອີ່ຫຼີທຸກຄົນ ມີໂອກາດຮອດພັນອີ່ຫຼີທຸກຄົນ ມີໂອກາດຮອດພັນອີ່ຫຼີນະ ແຕ່ວ່າເບິ່ງອາຈານຈະຮອດບໍ່ ບາງທີອາຈານເຫັນວ່າ ໂອ້ ມັນຫຼາຍພໍສົມຄວນ ກໍຈະຢຸດນະທຸກຄົນນະ. ຂຶ້ນໄປງາມໆທຸກຄົນ ຈັ່ງໃດກໍວິນອໍເດີນີ້. ມີໂອກາດລຸ້ນທຸກຄົນ ມີໂອກາດລຸ້ນຮອດພັນອີ່ຫຼີທຸກຄົນນະ. ໂອເຄ ສວຍງາມທຸກຄົນ ສວຍງາມເນາະ ນະ ຮອດ 100 ແລ້ວ ຮອດ 100 ແລ້ວທຸກຄົນນະ ງົບ 1 ຫຼຽນໄປຫາ 100 ແລ້ວ. ມາ ອໍເດີຕໍ່ໄປທຸກຄົນ ອໍເດີຕໍ່ໄປເນາະ ມັນຂຶ້ນໄປຈັ່ງຊີ້ແນ່ນອນເນາະ ມັນກັບໂຕສອງສາມແທ່ງເນາະ ແລ້ວມັນຈະເທຂາຍລົງມາອີກໃຫ້ເຮົາໄດ້ບໍ່? ເບິ່ງ ເຮົາເບິ່ງຍ້ອນຫຼັງເດີທຸກຄົນເດີ ມັນຂຶ້ນກັບໂຕ ໂອເຄ ອໍເດີນີ້ ອອນອິນອີກບາດໜຶ່ງທຸກຄົນເນາະ ອອນອິນອີກບາດໜຶ່ງເລີຍ. ໂອເຄ ຂາຍທຸກຄົນ ຂາຍ ຂາຍເນາະ ກັບໂຕສາມແທ່ງເນາະ ກັບໂຕສາມແທ່ງ ມັນຕ້ອງເທຂາຍລົງມາ ອາຈານວ່າເນາະ ມັນຕ້ອງເທຂາຍລົງມາແນ່ນອນເນາະ. ມີການປະຕິເສດລາຄາລົງມາເນາະ ມີໂອກາດລຸ້ນ 100% ເລີຍເນາະ ມີໂອກາດລຸ້ນຫຼາຍ ອໍເດີນີ້ທຸກຄົນເນາະ ມີໂອກາດລຸ້ນຫຼາຍເນາະ. ມາເທຣດໃນໂທລະສັບທຸກຄົນ ໃນໂທລະສັບກໍສາມາດສ້າງກຳໄລໄດ້ເນາະທຸກຄົນເນາະ. ຂຶ້ນໄປກ່ອນ ຢ່າປັບເທຣນ ຢ່າປັບເທຣນ ຂໍ ອໍເດີນີ້ ຂໍກ່ອນ ຂໍກ່ອນ ລົງມາອີກໜ້ອຍໜຶ່ງ ໂອເຄ ສວຍງາມ ສວຍງາມ ລົງມາອີກໜ້ອຍໜຶ່ງ ລົງມາອີກໜ້ອຍໜຶ່ງ ເບຣກໄວ້ ເບຣກໄວ້ ງາມໆນະ ອໍເດີນີ້ທຸກຄົນເນາະ ເພາະວ່າມັນຂຶ້ນໄປຕ່ຳຈຸດຂອງແນວຕ້ານນະທຸກຄົນເນາະ. ໂອເຄ ສວຍງາມທຸກຄົນ ປ້າ ໄດ້ກຳໄລຫຼາຍເລີຍທຸກຄົນ ຫຼາຍອີ່ຫຼີທຸກຄົນ ຫຼາຍອີ່ຫຼີແຫຼະ. 1 ຫຼຽນມາຫາ 200 ມັນກໍພິລຶກແລ້ວເດ້ທຸກຄົນນະ. ໂອເຄ ເອົາອີກ ອີກອໍເດີໜຶ່ງ ສອງອໍເດີທຸກຄົນ ໄປຫາ ອອນອິນອີກບາດໜຶ່ງທຸກຄົນ ອອນອິນອີກບາດໜຶ່ງນະ ອອນອິນອີກບາດໜຶ່ງ. ອໍເດີນີ້ເຮົາລໍໄປກ່ອນເນາະ ເຮົາລໍໄປກ່ອນເນາະ ອໍເດີຕໍ່ໄປເຮົາຈະກົດ 30 ວິທຸກຄົນ ອໍເດີນີ້ເຮົາຈະຜ່ານໄປກ່ອນເດີທຸກຄົນເດີ. ອໍເດີຕໍ່ໄປເນາະ ອໍເດີນີ້ເຮົາບໍ່ໝັ້ນໃຈປານໃດເດີທຸກຄົນເດີ ອໍເດີຕໍ່ໄປເຮົາຈະກົດ 30 ວິເລີຍທຸກຄົນ ຈັ່ງໃດກໍວິນທຸກຄົນນະ. ຕື່ນເຕັ້ນທຸກຄົນນະ ປັບເງິນໄວ້ຖ້າເລີຍ ອໍເດີຕໍ່ໄປທຸກຄົນ ອໍເດີຕໍ່ໄປເຮົາຈະກົດ 30 ວິເລີຍທຸກຄົນເນາະ 30 ວິເລີຍ. ເບິ່ງອໍເດີນີ້ ຖ້າວ່າປິດແດງເນາະ ຖ້າວ່າປິດແດງ ອໍເດີຕໍ່ໄປເຮົາໝັ້ນໃຈເລີຍທຸກຄົນເນາະ ເຮົາໝັ້ນໃຈເລີຍເນາະ. ໂອເຄ ມາເບິ່ງອໍເດີຕໍ່ໄປນຳກັນເດີທຸກຄົນເດີ. ອໍເດີນີ້ອາຈານຜ່ານໄປກ່ອນເນາະ ເບິ່ງວ່າ ເພາະມີໂອກາດປັບເທຣນໄດ້ ແລ້ວກໍມີໂອກາດກັບໂຕໄດ້ ເພາະວ່າມັນຂຶ້ນໄປຕ່ຳແນວຕ້ານເນາະທຸກຄົນ ເຫັນບໍ່ ເຫັນບໍ່? ໂອ້ ເປັນອໍເດີທີ່ສ່ຽງເນາະ ອໍເດີທີ່ສ່ຽງ. ໂອເຄ ອໍເດີນີ້ທຸກຄົນ ອອນອິນເລີຍບໍ່ເນາະ? ໂອເຄທຸກຄົນ ອໍເດີນີ້ອອນອິນເລີຍທຸກຄົນ ອອນອິນເລີຍນະ. ຂາຍທຸກຄົນ ຂາຍເລີຍນະ ຂາຍເລີຍ. ລຸ້ນນຳກັນທຸກຄົນ ອໍເດີນີ້ລຸ້ນນຳກັນທຸກຄົນ ອອກໄປ 200 ເນາະ ອີກນີ້ 200 ອີກເນາະທຸກຄົນນະ. ລົງມາໄດ້ບໍ່? ຖ້າອໍເດີນີ້ໄດ້ເນາະ ອາຈານຈະຢຸດເລີຍ ຢຸດເລີຍເນາະທຸກຄົນເນາະ ເພາະວ່າໄດ້ມາຫຼາຍແລ້ວເນາະ. ອາຈານກົດດັນແຮງຕອນນີ້ເນາະ ຕື່ນເຕັ້ນແຮງນະ. ກົດດັນແຮງ. ໂອ້ 1 ຫຼຽນໄດ້ 400 ກໍຄືກົດດັນຫຼາຍທຸກຄົນ. ໂອເຄ ມາ ອໍເດີນີ້ເຮົາສະຕັອບລອດໄດ້ແລ້ວເດີ. ລົງມາໃຫ້ເຮົາໄດ້ບໍ່? ອໍເດີສຸດທ້າຍເນາະ ລົງມາໄດ້ບໍ່? ລົງມາກ່ອນ ລົງມາກ່ອນ ລົງມາ. ອໍເດີສຸດທ້າຍ ອໍເດີສຸດທ້າຍ. ລົງມາໄດ້ບໍ່? ລົງມາໄດ້ບໍ່? ລົງມາແດງງາມໆ ແລ້ວຈັກໜ້ອຍກໍວິນທຸກຄົນ. ໂອເຄເນາະ ອໍເດີສຸດທ້າຍເນາະ ກໍຖືວ່າສຳເລັດເນາະທຸກຄົນເນາະ ໜຶ່ງໄປ 5,000 ແຕ່ວ່າບໍ່ຮອດເນາະ ຮອດແຕ່ 400 ເນາະ. ກະໂອເຄທຸກຄົນເນາະ ກະຖືວ່າກຳໄລຫຼາຍແລ້ວເນາະ. ກະມີແຕ່ສ່ຳນີ້ເນາະທຸກຄົນເນາະ ກະໃຫ້ທຸກຄົນໄປນຳໃຊ້ເນາະ ເຕັກນິກການວິເຄາະຂອງອາຈານເນາະ ມີຈຸດໃດທີ່ເອົາໄປນຳໃຊ້ກໍໄປນຳໃຊ້ເດີ. ຖືວ່າສຸດຍອດທຸກຄົນເນາະ ເອົາ 1 ຫຼຽນໄປ 5,000 ນະ ແຕ່ວ່າບໍ່ໄດ້ນະ ເອົາຮອດ 400 ກັນເນາະ ເພາະວ່າມີຄວາມກົດດັນຫຼາຍທຸກຄົນ. ອາຈານຈະຂໍສະຕັອບລອດພຽງເທົ່ານີ້ເນາະທຸກຄົນເນາະ ຮອດແຕ່ 400 ທຸກຄົນນະ. ສຳລັບຄລິບນີ້ເນາະທຸກຄົນເນາະ ຫວັງວ່າທຸກຄົນຈະໄດ້ບົດຮຽນ ແລະ ເຕັກນິກການວິເຄາະຂອງອາຈານເນາະ. ສຳລັບຄລິບນີ້ເນາະທຸກຄົນເນາະ ບາຍບາຍເດີທຸກຄົນເດີ. ຕື່ນຕັນ ຕື່ນເຕັ້ນຫຼາຍ ຕື່ນເຕັ້ນຫຼາຍ.